ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວັນຫຼົງໃນເວທີປະຊຸມຂອງອົງການສະຫະປະຊາຊາດສູ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນ. ແຕ່ກ່ອນທີ່ພວກເຮົາຈະໄປຕິດຕາມເບິ່ງຂ່າວຄາວ ຫຼືວ່າຂໍ້ມູນຂ່າວສານຕ່າງໆນັ້ນ, ຂ້າພະເຈົ້າຂໍຝາກຊ່ອງຢູທູບຊ່ອງໃໝ່ຂອງຂ້າພະເຈົ້ານີ້ໄວ້ນຳທ່ານຜູ້ຊົມມາ ນະ ໂອກາດນີ້ດ້ວຍທ່ານຜູ້ຊົມ. ເຊິ່ງຊ່ອງໃໝ່ຂອງຂ້າພະເຈົ້ານັ້ນສ້າງຂຶ້ນມາແທນຊ່ອງລາວທອກ ນັ້ນກໍຄືຊ່ອງສະບາຍດີນິວນັ້ນເອງທ່ານຜູ້ຊົມ. ຊ່ອງສະບາຍດີນິວນີ້ເປັນຊ່ອງໃໝ່ຂອງຂ້າພະເຈົ້າທີ່ໄດ້ສ້າງຂຶ້ນມາ ເພື່ອເປັນຊ່ອງທາງສື່ສານກັບບັນດາທ່ານຜູ້ຊົມທີ່ສົນໃຈຕິດຕາມຮັບຊົມຮັບຟັງຂໍ້ມູນຂ່າວສານຜ່ານຊ່ອງຂອງຂ້າພະເຈົ້າ ຊ່ອງລາວທອກໃນເມື່ອກ່ອນນັ້ນເອງທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຂໍຝາກທ່ານຜູ້ຊົມຊ່ວຍກົດຊັບສະໄຄຣບ໌ ກົດໄລ ກົດແຊ ຊ່ອງສະບາຍດີນິວຂອງຂ້າພະເຈົ້ານີ້ດ້ວຍທ່ານຜູ້ຊົມ. ເພາະມັນຈະເປັນກຳລັງໃຈໃຫ້ຂ້າພະເຈົ້ານັ້ນມີແຮງບັນດານໃຈ ຫຼືວ່າມີກຳລັງໃຈໃນການເຮັດຄລິບວິດີໂອດີໆແບບຊີ້ອອກມາຮັບໃຊ້ສັງຄົມຕໍ່ໄປ. ເອົາລະທ່ານຜູ້ຊົມ, ສຳລັບຂໍ້ມູນຂ່າວສານທີ່ຂ້າພະເຈົ້າຈະນຳມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນມື້ນີ້ ກໍຄືຄວັນຫຼົງຈາກເວທີກອງປະຊຸມຂອງອົງການສະຫະປະຊາຊາດນັ້ນເອງ. ນັ້ນກໍຄືຂໍ້ມູນຂ່າວສານກ່ຽວກັບສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນເອງທ່ານຜູ້ຊົມ. ໃນເວທີກອງປະຊຸມຂອງອົງການສະຫະປະຊາຊາດຄັ້ງນີ້ ມີສິ່ງໜຶ່ງທີ່ພົ້ນເດັ່ນເກີດຂຶ້ນໃນເວທີດັ່ງກ່າວ, ນັ້ນກໍຄືທຣຳໄດ້ປາໄສໃນເວທີຂອງອົງການສະຫະປະຊາຊາດວ່າ ຢູເຄຣນນັ້ນສາມາດຮຽກຄືນ ຫຼືວ່າເອົາຄືນດິນແດນຂອງຢູເຄຣນທັງໝົດທີ່ຣັດເຊຍຍຶດຄອງໄປຕັ້ງແຕ່ປີ 2014 ນັ້ນໄດ້. ນີ້ຖືເປັນການປ່ຽນແປງຈຸດຢືນຄັ້ງສຳຄັນຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ທີ່ມີຕໍ່ສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນເອງທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ ທຣຳໄດ້ຢັ້ງຢືນມາໂດຍຕະຫຼອດວ່າ ຕ້ອງການໃຫ້ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຢຸດຕິລົງ ແລະ ຢູເຄຣນນັ້ນຕ້ອງຍອມຮັບເສັ້ນຊາຍແດນໃໝ່ທີ່ກຳນົດຂຶ້ນລະຫວ່າງຣັດເຊຍກັບຢູເຄຣນ ແລະ ສະຫະລັດອາເມລິກາ. ແຕ່ມາໃນເວທີການປະຊຸມຂອງອົງການສະຫະປະຊາຊາດໃນຄັ້ງນີ້, ທຣຳນັ້ນໄດ້ມີການປ່ຽນແປງຈຸດຢືນຄັ້ງໃຫຍ່ຕໍ່ຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ. ອັນນັ້ນຄືສິ່ງໜຶ່ງທີ່ໜ້າສົນໃຈ. ກໍລະນີທີສອງຄື ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ອອກມາປະກາດວ່າ ຣັດເຊຍນັ້ນມີສອງທາງເລືອກ, ນັ້ນກໍຄືຍອມຢຸດຕິສົງຄາມລະຫວ່າງຣັດເຊຍກັບຢູເຄຣນ ຫຼື ຈະຖືກຢູເຄຣນນັ້ນຍິງຖະຫຼົ່ມຣັດເຊຍໃຫ້ຍ່ອຍຍັບ ຫຼືວ່າຍັບເຍີນຕໍ່ໄປ. ອັນນັ້ນຄືຄຳຂູ່ຂອງເຊເລັນສກີທີ່ໄດ້ປະກາດຢູ່ໃນເວທີຂອງອົງການສະຫະປະຊາຊາດນັ້ນເອງທ່ານຜູ້ຊົມ. ແຕ່ຫຼັງຈາກທັງໂດນັລ ທຣຳ ແລະ ເຊເລັນສກີໄດ້ປະກາດໃນເວທີຂອງອົງການສະຫະປະຊາຊາດແລ້ວ, ຣັດເຊຍເອງກໍໄດ້ມີການສອນມວຍໃຫ້ກັບໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ແລະ ສອນມວຍໃຫ້ກັບເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນ ແບບຈັດໜັກຈັດເຕັມທ່ານຜູ້ຊົມ. ຄືໃນສອງສາມມື້ທີ່ຜ່ານມານັ້ນ, ຣັດເຊຍກໍໄດ້ໃຊ້ທັງໂດຣນ ແລະ ອາວຸດທີ່ມີອານຸພາບທຳລາຍລ້າງສູງ ຍິງຖະຫຼົ່ມເຂົ້າໄປໃນຫຼາຍພູມິພາກຂອງຢູເຄຣນ, ເຊິ່ງລວມເຖິງກຸງຄຽບນຳທ່ານຜູ້ຊົມ, ເຮັດໃຫ້ເມືອງຫຼວງຂອງຢູເຄຣນນັ້ນຮຸ່ງເຮືອງເຫຼືອງເຫຼື້ອມໄປດ້ວຍຫ່າຝົນເຫຼັກທ່ານຜູ້ຊົມ, ເຊິ່ງເປັນການສອນມວຍຄັ້ງຍິ່ງໃຫຍ່ອີກຄັ້ງໜຶ່ງຂອງຣັດເຊຍທີ່ຈັດໜັກຈັດເຕັມໃຫ້ກັບຢູເຄຣນນັ້ນເອງ. ຫຼັງຈາກທີ່ຣັດເຊຍຈັດໜັກຈັດເຕັມໃຫ້ກັບຢູເຄຣນແລ້ວ, ໃນມື້ຖັດມາ, ປະທານາທິບໍດີເຊເລັນສກີຂອງຢູເຄຣນກໍໄດ້ອອກມາປະກາດຕໍ່ໜ້າສື່ວ່າ ຣັດເຊຍນັ້ນບໍ່ໄດ້ຕ້ອງການຢຸດຕິສົງຄາມ ຫຼືວ່າບໍ່ໄດ້ຕ້ອງການໃຫ້ສັນຕິພາບເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນແມ້ແຕ່ໜ້ອຍດຽວ. ແຕ່ເຊເລັນສກີກັບໂດນັລ ທຣຳນັ້ນກັບບໍ່ເບິ່ງສັນດານຂອງຕົນເອງ, ເຊິ່ງໃນແຕ່ລະມື້ແຕ່ລະວັນນັ້ນ ຊອກຫາແຕ່ວິທີເພີ່ມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນໃຫ້ທະວີຄວາມຮຸນແຮງຂຶ້ນ. ເຊັ່ນວ່າ ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ກໍໄດ້ຮຽກຮ້ອງຂໍຄວາມຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນຈາກບັນດາປະເທດພັນທະມິດຕາເວັນຕົກຂອງຕົນເອງເພີ່ມຂຶ້ນ. ທັງນີ້ກໍເພື່ອໃຊ້ຍິງຖະຫຼົ່ມເລິກເຂົ້າໄປໃນດິນແດນຂອງຣັດເຊຍນັ້ນເອງທ່ານຜູ້ຊົມ. ນອກຈາກນັ້ນ, ພັນທະມິດຕາເວັນຕົກຂອງຢູເຄຣນກໍຍັງໄດ້ໃຊ້ເງິນຂອງຣັດເຊຍທີ່ຖືກແຊ່ແຂງຢູ່ໃນຕ່າງປະເທດນັ້ນ ເອົາໄປຊ່ວຍເຫຼືອຢູເຄຣນ, ເຊິ່ງເພີ່ມຄວາມຂັດແຍ່ງ ຫຼືວ່າເພີ່ມຄວາມບໍ່ພໍໃຈໃຫ້ກັບຣັດເຊຍຫຼາຍຂຶ້ນ. ເພາະສະນັ້ນຈຶ່ງເຫັນຣັດເຊຍຕອບໂຕ້ຢູເຄຣນໜັກໜ່ວງຂຶ້ນກວ່າເກົ່າທ່ານຜູ້ຊົມ. ການຕອບໂຕ້ຢູເຄຣນທີ່ໜັກໜ່ວງຂຶ້ນກວ່າເກົ່ານັ້ນ ເຮັດໃຫ້ຊາດພັນທະມິດຕາເວັນຕົກຂອງຢູເຄຣນນັ້ນ ຕ້ອງເຈັບມົກເຈັບໃຈໄປຕາມໆກັນ. ໂດຍສະເພາະແມ່ນບັນດາຊາດໃນຢູໂຣບ ແລະ ຊາດທີ່ເປັນສະມາຊິກຂອງນາໂຕນັ້ນເອງ ທ່ານຜູ້ຊົມ. ອັນນັ້ນຄືຄວັນຫຼົງ ຫຼືວ່າສະຖານະການທີ່ມັນເກີດຂຶ້ນຫຼັງເວທີກອງປະຊຸມຂອງອົງການສະຫະປະຊາຊາດນັ້ນເອງ ທ່ານຜູ້ຊົມ. ສະບາຍດີ.